ບ່າວເພັດຕອນນີ້ກະເມື່ອຍຫຼາຍ ໄປຫາງົວກໍບໍ່ໄດ້ເຈີເນາະ. ບ່າວເພັດກະນ້ຳກໍບໍ່ໄດ້ຖື ເຂົ້າກໍບໍ່ໄດ້ຖື ເພາະວ່າເຂົ້າກັບນ້ຳຢູ່ນຳນ້ອງເນາະ ນ້ອງກະແຍກທາງໄປເນາະ ຂ້ອຍກະໄປທາງນີ້ ນ້ອງກໍໄປທາງນັ້ນ. ສະບາຍດີທຸກຄົນ ມື້ນີ້ຂ້ອຍກັບນ້ອງສຸກຊິໄປຫາງົວເນາະ ເມື່ອຍແຮງພີ່ນ້ອງ. ຢ່າລືມເປັນກຳລັງໃຈໃຫ້ບ່າວເພັດເດີ ຂຶ້ນຫາງົວມື້ນີ້ພີ່ນ້ອງ. ໂດຍ ສະບາຍດີ. ແນວໃດ ເມື່ອຍບໍ່? ເມື່ອຍ ເມື່ອຍຫຼາຍທຸກຄົນ. ເມື່ອຍເນາະ. ອັນນີ້ທຸກຄົນ ນີ້ກະນ້ອງສາວເພັດເດີທຸກຄົນ ເພາະວ່າເປັນພີ່ນ້ອງກັນ ຕອນນີ້ກະມາຫາງົວແຕ່ຍັງບໍ່ເຈີທຸກຄົນ. ແມ່ນ. ຕອນນີ້ກະຂຶ້ນຢູ່ພູ ເມື່ອຍຫຼາຍທຸກຄົນ. ແມ່ນ. ຝາກເປັນກຳລັງໃຈໃຫ້ເດີເນາະ. ເອົາ ທຸກຄົນເອີຍ ບ່າວເພັດຕອນນີ້ກະເມື່ອຍຫຼາຍ ໄປຫາງົວກໍບໍ່ໄດ້ເຈີເນາະ. ບ່າວເພັດກະນ້ຳກໍບໍ່ໄດ້ຖື ເຂົ້າກໍບໍ່ໄດ້ຖື ເພາະວ່າເຂົ້າກັບນ້ຳຢູ່ນຳນ້ອງເນາະ ນ້ອງກະແຍກທາງໄປເນາະ ຂ້ອຍກະໄປທາງນີ້ ນ້ອງກໍໄປທາງນັ້ນ ເພາະວ່າຕອນນີ້ຫິວນ້ຳຫິວເຂົ້າ ຍັງບໍ່ທັນກິນເຂົ້າເຊົ້າເນາະ ແຕ່ນ້ຳຍັງມີຢູ່ເນາະ ເຂົ້າບໍ່ມີເນາະ. ຕອນນີ້ບ່າວເພັດກະຫາງົວຍັງບໍ່ໄດ້ເຈີພີ່ນ້ອງ. ບ່າວເພັດກະແວະກິນນ້ຳຢູ່ຫ້ວຍເນາະ ເພາະວ່າຫິວນ້ຳ ບໍ່ໄດ້ຖືນ້ຳ. ນີ້ບ່າວເພັດກະຂຶ້ນພູເດີທຸກຄົນເດີ. ເອົາ ທຸກຄົນ ຕອນນີ້ບ່າວເພັດຢູ່ພູແລ້ວເນາະ ອັນນີ້ຢູ່ໄຮ່ພີ່ນ້ອງເດີທຸກຄົນ. ບ່າວເພັດໄປຫາງົວຍັງບໍ່ໄດ້ເຈີພີ່ນ້ອງ ໂຄດເມື່ອຍແລ້ວເນາະ ໄປບັກຕັ້ງໂດນເນາະ ຍັງບໍ່ໄດ້ເຫັນເລີຍງົວ. ແຕ່ບ່າວເພັດຊິຂຶ້ນໄປທາງພຸ້ນເນາະພີ່ນ້ອງ. ຕອນນີ້ຄັນວ່າຊິຂຶ້ນໄປພຸ້ນກໍບໍ່ຮູ້ທາງຄືກັນເດ້ພີ່ນ້ອງເນາະ. ບ່າວເພັດກໍຊິໄປຕາມປ່າເນາະ. ຕອນນີ້ບ່າວເພັດກະຫາກະລົງແຕ່ພູທາງນີ້ເນາະ ແລ້ວກະຊິໄປທາງພຸ້ນເນາະພີ່ນ້ອງ ໄປຄົນດຽວ ບໍ່ໄດ້ຖືນ້ຳ ບໍ່ໄດ້ຖືເຂົ້າເລີຍ. ເຂົ້າຕອນເຊົ້າກໍຍັງບໍ່ໄດ້ທັນກິນພີ່ນ້ອງ ຄິດວ່າຊິໄດ້ເຈີງົວແຖວເຂັມສີເນາະ ບັດໄປຫາກໍບໍ່ໄດ້ເຫັນເລີຍ ຂຶ້ນຮອດພູນີ້ ອົດນ້ຳອົດເຂົ້າແລ້ວມື້ນີ້ພີ່ນ້ອງ. ຝາກເປັນກຳລັງໃຈໃຫ້ບ່າວເພັດເດີ. ບ່າວເພັດກໍຊິເດີນທາງຕໍ່ເນາະ. ບ່າວເພັດກໍຊິຂຶ້ນທາງພຸ້ນເດີພີ່ນ້ອງ ເຫັນບໍ່? ວັນສຸກນີ້ບ້ານຂ້ອຍກໍຊິໄດ້ກິນງະແລ້ວພີ່ນ້ອງ ແຕ່ວ່າຂ້ອຍຄິດວ່າຊິໄປຕັດໄມ້ບັ້ງເຂົ້າຫຼາມມື້ນີ້ ແຕ່ວ່າຍັງບໍ່ໄດ້ເຈີງົວເນາະ ກໍເລີຍໄປຫາງົວກ່ອນເນາະ. ບ່າວເພັດກຳລັງຂຶ້ນພູພີ່ນ້ອງ. ຈຸດທີໜຶ່ງກ່ອນ ຖ້າຂຶ້ນພູໄດ້ໂຕນີ້ເນາະ ຮອດບ່ອນທ່ຽງກະມີຕູບພີ່ນ້ອງຊາວບ້ານເຮົາ ບ້ານຂຸນເຈມ ເມືອງນອງ ແຂວງສະຫວັນນະເຂດ ອາໄສຊີວິດຕາມຊົນນະບົດເນາະ ຊົນເຜົ່າມັງກອງເນາະ. ດຽວບ່າວເພັດຊິຂຶ້ນໄປຖ່າຍຢູ່ພຸ້ນກ່ອນເນາະ ເພາະວ່າບ່າວເພັດຕອນນີ້ຫິວເຂົ້າແຮງ ແລ້ວກະເມື່ອຍພ້ອມເນາະ ໄປຫຼາຍກິໂລແລ້ວ. ເອົາ ໄປເບິ່ງນຳກັນ. ບ່າວເພັດກະຢູ່ເຄິ່ງທາງແລ້ວເນາະ ໃກ້ຊິຮອດແລ້ວເນາະ ພູຈຸດທີໜຶ່ງ ພູລະຊາເດີເນາະ. ຖ້າຮອດຈັກໜ້ອຍກະບ່າວເພັດຊິຖ່າຍເບິ່ງຕູບພີ່ນ້ອງອາໄສຊີວິດແບບອາໄສເຮັດສວນເຮັດໄຮ່ຕາມທຳມະຊາດຊົນນະບົດເນາະ. ດຽວນີ້ເພັດກະຊິຖ່າຍຄລິບແບບຢຸດ ຖ່າຍແລ້ວກໍຢຸດ ເພາະວ່າບໍ່ຄືໄອໂຟນເນາະ ເຮົາຖ່າຍໄປຍ່າງໄປກະມັນບໍ່ໄດ້ຕີງ ມັນບໍ່ໄດ້ເຮັດໃຫ້ພາບເຮົາບໍ່ງາມເນາະ. ແຕ່ວ່າໂທລະສັບແອນດຣອຍເຮົາຖ່າຍແບບນັ້ນບໍ່ໄດ້ດອກເນາະ ມັນບໍ່ໄດ້ຈັບພີ່ນ້ອງ. ທຸກຄົນ ບ່າວເພັດນີ້ໄປຫາງົວນີ້ ຊິໄດ້ເຈີງົວແນວໃດເນາະ. ໄປໜ້ອຍໜຶ່ງກໍຖ່າຍຄລິບ ໜ້ອຍໜຶ່ງກໍຖ່າຍຄລິບ ແຕ່ວ່າຄັນພໍເຫັນນີ້ ໂອ້ຍ ພໍວ່າໄປກໍຂີ້ຄ້ານ ຍ່າງກໍບໍ່ໄຫວຊ້ຳ. ແຕ່ຂ້ອຍກໍແຍກທາງກັບພໍ່ເນາະ ຢ້ານເຂົາເຫັນຂ້ອຍໄປແບບລັກໆເນາະ ບໍ່ຢາກໄປໄວ ບໍ່ຢາກໄປໃຫ້ແນວຄວາມສຳຄັນ ຢາກເຈີງົວເນາະ. ແຕ່ວ່າຂ້ອຍກໍຮູ້ຢູ່ວ່າມື້ນີ້ມື້ເຮົາໄປຫາງົວໃຫ້ເຈີແນ່ນອນ ແຕ່ວ່າຂ້ອຍໃຊ້ເວລາເບິດມື້ແຫຼະເພື່ອຊິໄດ້ເຈີ ບາງທີກໍບໍ່ເຈີກໍບໍ່ຈັກ ບໍ່ເຈີກໍມື້ອື່ນອີກເນາະ. ບ່າວເພັດຊິພາທຸກຄົນໄປຂຶ້ນພູນຳກັນ. ຊີວິດບ່າວເພັດກະອາໄສຊີວິດຕາມທຳມະຊາດຂຶ້ນພູແບບນີ້ແຫຼະພີ່ນ້ອງ. ນີ້ ຕອນນີ້ບ່າວເພັດກະຂຶ້ນພູ ເມື່ອກີ້ ບອກເມື່ອກີ້ມາຮອດແລ້ວ. ບ່າວເພັດກະບໍ່ມີໂທລະສັບໄອໂຟນເນາະ ແຕ່ກະຢາກເຮັດຄລິບ ໂທລະສັບແອັບເປິ້ນທຳມະດານີ້ ຊຳຊຸງທຳມະດານີ້ ຖ່າຍຄລິບຕີງໜ້ອຍດຽວກະມັນບໍ່ໄດ້ແລ້ວ ມັນຍາກແລ້ວເນາະ ເພື່ອຊິໄດ້ຄລິບງາມພີ່ນ້ອງ. ຄັນໄດ້ໄອໂຟນຄືເຂົານີ້ໄຄແນ່ເນາະ ແຕ່ຈັ່ງໃດກະຢ່າເນາະ ຄ່ອຍສູ້ໄປນຳກັນທຸກຄົນ. ມື້ໜຶ່ງເຮົາກໍມີໄອໂຟນຄືກັນ. ເຫັນບໍ່ ບ່າວເພັດໄປມັນໄກເກີນເນາະ ຍັງບໍ່ໄດ້ເຫັນງົວເລີຍ. ຂໍໃຫ້ບ່າວເພັດໄດ້ເຈີງົວເນາະ ພີ່ນ້ອງເນາະ. ກັບບ້ານແລ້ວ ໄປຫາງົວເນາະ ຍັງບໍ່ໄດ້ເຈີເນາະ ແຕ່ບໍ່ເປັນຫຍັງ ສະເພາະມື້ນີ້ບ່າວເພັດກະຫາຈັ່ງໃດກໍບໍ່ໄດ້ເຈີແລ້ວເນາະ ເວລາກໍໃກ້ຊິເບິດແລ້ວ ຕອນແລງ. ຢ່າລືມກົດໄລກົດແຊ ກົດຕິດຕາມຊ່ອງບ່າວເພັດ ຫາກະຕັ້ງໃໝ່ເປີດໃໝ່ເນາະ. ຕອນນີ້ບ່າວເພັດກະກັບບ້ານແລ້ວ ຂໍໃຫ້ເຈີໃໝ່ຄລິບໜ້າ ຢ່າລືມຕິດຕາມຄລິບໜ້າຕອນຕໍ່ໄປ. ຄລິບນີ້ກະຊິຈົບປະມານນີ້ແຫຼະ ບາຍບາຍ ຂອບໃຈທີ່ກົດໄລ.